ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງສວນສະຕໍເບີຣີເນາະ. ຫຼັງຈາກທີ່ວ່າເຮົາໄດ້ຖ່າຍຄລິບລົງຕອນທີ່ວ່າປູກໃໝ່ເນາະ ປະມານ 2-3 ເດືອນທີ່ແລ້ວ ກະແຕ່ຊ່ວງໜ້າຝົນພຸ້ນແຫຼະ. ແລ້ວກະພໍດີມີໂອກາດໄດ້ມາບ້ານເນາະ ພໍມີເວລາວ່າງ ດຽວຊິພາມາເບິ່ງຕົ້ນສະຕໍເບີຣີທີ່ວ່າລອງປູກ 2-3 ເດືອນກ່ອນເນາະ. ນີ້ສະພາບກະໃຫຍ່ແບບນີ້ເລີຍ ເລີ່ມໃຫ້ໝາກແລ້ວເນາະ ເລີ່ມອອກໝາກອອກດອກລະ. ສະຕໍເບີຣີນີ້ກະເປັນພືດເລີຍ ອາຍຸສັ້ນເນາະ ຄາວດຽວມັນກະໃຫຍ່ແລ້ວ ເຮົາປູກ. ນີ້ພວມອອກດອກເນາະ ແຕ່ວ່າບໍ່ຮູ້ຈັກວ່າແມ່ນພັນອີ່ຫຍັງເນາະ ຈັກຊິຫວານຫຼືສົ້ມ. ດຽວພາມາເບິ່ງເບື້ອງນີ້ ໂຕທີ່ວ່າມັນສຸກ ທີ່ວ່າກິນໄດ້ ກະໜ້າ ເອື້ອຍເພິ່ນໜ້າຊິເກັບໄປກິນເບິດແລ້ວເນາະ. ແຕ່ວ່າມັນກະເລີ່ມໝາກເນາະ ຍັງບໍ່ທັນໝາກຫຼາຍ ຍັງບໍ່ທັນໃຫ້ໝາກຫຼາຍເທື່ອ. ນີ້ ໂອ້ ບໍ່ມີໂຕໃຫ້ຊິມເວີຍ. ແຕ່ວ່າມັນຊ່ວງທີ່ວ່າມັນໃຫ້ຜົນຜະລິດນີ້ຊິແມ່ນຊ່ວງໜ້າໜາວເນາະ. ສະຕໍເບີຣີກະຊ່ວງປະມານຊ່ວງນີ້ແຫຼະ. ດຽວຊິຫາໜ່ວຍທີ່ວ່າມັນສຸກມາຊິມກ່ອນ. ໂອ້ ຍັງບໍ່ທັນຫຼາຍ ພັນໃດເດ. ເຈົ້າຂອງມັນບໍ່ຢູ່ ເຮົາກະລັກກິນກ່ອນກະໄດ້ເນາະ. ນີ້ເດ້ ເຫັນຢູ່ພຸ້ນ ນີ້ ສຸກຢູ່ບໍ່ເນາະ? ໂອ້ ເປັນຕາສົ້ມແທ້. ເອົ້າ ຂໍອະນຸຍາດເຈົ້າຂອງມັນເດີ້ ຊິມກ່ອນໜ່ວຍໜຶ່ງ. ສະຕໍເບີຣີທີ່ວ່າເຮົາປູກນີ້ກະຢູ່ບ້ານຫ້ວຍແຈງເນາະ ເມືອງເລົ່າງາມ ແຂວງສາລະວັນ. ແຕ່ວ່າອາກາດເຂດເຮົານີ້ມັນກະໜາວຢູ່ ປູກສະຕໍເບີຣີກະໄດ້ຢູ່ ເພາະວ່າຜ່ານມາເຄີຍປູກ ກະປູກຫຼາຍເທື່ອແລ້ວ ແຕ່ວ່າເຮົາບໍ່ໄດ້ປູກແບບໃຊ້ວິທະຍາສາດນະ ປູກຊື່ໆ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ບຳລຸງ ມັນກະໜ່ວຍບໍ່ໃຫຍ່ ກະພໍໄດ້ກິນຢູ່ເດ້. ກະບໍ່ສົ້ມປານໃດ ຄັນມັນສຸກດີກະຄືຊິຫວານຢູ່. ໂອເຄຢູ່ ລົດຊາດໃຊ້ໄດ້ຢູ່. ດຽວຊິພາມາເບິ່ງອະງຸ່ນ ອະງຸ່ນທີ່ວ່າເຮົາຖ່າຍຄລິບຮອບກ່ອນເນາະ. ອະງຸ່ນເຮົາກະເລີ່ມອອກໝາກແລ້ວ ນີ້ ເປັນຜົວຈັ່ງຊີ້ເລີຍ ແຕ່ວ່າບໍ່ງາມດອກ ໜ້າຊິເປັນນຳໃສ່ປຸ໋ຍບໍ່ຖືກສູດ ຫຼືວ່າບໍ່ໄດ້ສີດຢາເນາະ. ຄືຊິໄດ້ກິນຢູ່ເດ້ແຫຼະ ປີນີ້ຄືຢູ່ເດ້ພີ່ນ້ອງ. ອອກຫຼາຍພວງຢູ່ນີ້ ນີ້ໆໆ ມາເບິ່ງເລື່ອງນີ້ ອີກພວງໜຶ່ງ ພວງໜຶ່ງ ຕົ້ນມັນກະໃຫຍ່ເຕີບແລ້ວເນາະ. ຫຼືວ່າມັນເປັນນຳເຮົາປູກກາງແຈ້ງເນາະ ເພາະວ່າເຮົາບໍ່ໄດ້ເຮັດໂຮງເຮືອນໃຫ້ມັນ ມັນຈະບໍ່ງາມ. ແຕ່ກະພໍໄດ້ແຍງຢູ່ໄດ໋ນີ້ ພໍໄດ້ແຍງເຊົ້າແຍງແລງອີກເດ້ລະ. ສົ້ມເນາະ ອະງຸ່ນນີ້ ຄັນວ່າໜ່ວຍຍັງນ້ອຍບໍ່ທັນສຸກນີ້ ສົ້ມຄືໝາກມ່ວງນີ້ແຫຼະ. ບາງຄົນອາດຊິບໍ່ເຄີຍກິນໜ່ວຍດິບມັນເນາະ ໜ່ວຍດິບໆ ອາດຊິບໍ່ເຄີຍກິນ. ຄັນມັນຍັງດິບຈັ່ງຊີ້ ມັນສົ້ມ ສົ້ມຄືກິນໝາກມ່ວງນ້ອຍນີ້ແຫຼະ. ດຽວຊິພາໄປເບິ່ງຕົ້ນໝາກຄໍ້ເບື້ອງນັ້ນ ເບິດແລ້ວບໍ່ເດ? ເຮືອນກະເປັນສີຮົກໆເລີຍເດີ້ ເພາະວ່າຊ່ວງນີ້ ຊ່ວງເຂົາເຈົ້າຄຸມວຽກຄຸມງານ ເຮົາກະບໍ່ໄດ້ຢູ່ນຳເອື້ອຍເພິ່ນ. ມີເວລາປັດກວາດ ມັນກະຊິຮົກໆແດ່. ນີ້ຕົ້ນໝາກຄໍ້ ໂອ້ ກິນໄດ້ແລ້ວບໍ່ເດ? ເລີ່ມກິນໄດ້ແລ້ວພີ່ນ້ອງ. ພໍເຮົາເອົາມືຂີດເບິ່ງນີ້ເດ ເນື້ອທາງໃນມັນຈະ ບໍ່ຂຽວແຮງກໍພໍກິນໄດ້ຢູ່ ແຕ່ວ່າບໍ່ທັນແກ່ແຮງ. ກິນກໍໄດ້. ວິທີກິນກໍຄືເອົາໄປແຊ່ນ້ຳເນາະ ແຊ່ນ້ຳອຸ່ນ ນ້ຳອຸ່ນປະມານ 70-80 ອົງສານີ້ແຫຼະ. ຖ້າວ່ານ້ຳຟົດນີ້ມັນຊິກິນບໍ່ໄດ້ເນາະ ໝາກນີ້ມັນຊິແປກ. ຄັນວ່າກິນບໍ່ຖືກວິທີ ຄືບໍ່ໄດ້ກິນໂລດ. ຄັນຄົນບໍ່ເຄີຍເຮັດແມ່ນກິນບໍ່ໄດ້ໂລດ ເພາະວ່າເຮົາຕ້ອງເອົານ້ຳອຸ່ນພໍດີເນາະ ປະມານ 70-80 ອົງສາ ແລ້ວກະເອົາໜ່ວຍມັນນີ້ໄປແຊ່ນ້ຳ ແຊ່ນ້ຳແລ້ວມັນຈະຄ່ອຍອ່ອນລົງ ຄ່ອຍອ່ອນລົງພ້ອມກັບນ້ຳທີ່ວ່າມັນເຢັນ ຈັ່ງກິນໄດ້. ຖ້າວ່າເອົາໄປຕົ້ມເນາະ ຜູ້ໃດເອົາໄປຕົ້ມນະ ມັນກິນບໍ່ໄດ້ ແຮງຕົ້ມແຮງແຂງ ຊິຄິດວ່າແຮງຕົ້ມດົນມັນຊິແຮງອ່ອນ. ອັນນີ້ຄືຜົນລະໄມ້ແປກ. ຮະ? ລົດຊາດເປັນຈັ່ງໃດ? ລົດຊາດກໍຊິມັນໆ ຄ້າຍໆໄຂ່ເຄັມ ມັນໆ ອອກຫວານໆ ແບບມັນແບບໃຈໄຂ່ເຄັມຫັ້ນນະ ແຕ່ວ່າມັນອອກຫວານໆໜ້ອຍໜຶ່ງ ຫວານໆຫອມໆ ແຕ່ວ່າມັນກໍຊິບໍ່ເຄັມຄືໄຂ່ເຄັມດອກ. ນີ້ກໍມີສາມສີ່ແຊງເນາະ ດົກເຕີບຢູ່ເດ້ຕົ້ນນີ້. ອາຍຸທີ່ວ່າເຮົາປູກກໍປະມານ 10 ກວ່າປີລະ 13 14 ປີບໍ ອີກຕົ້ນໜຶ່ງ ແລ້ວກະຕົ້ນນັ້ນ ຕົ້ນນັ້ນຕົ້ນໜຶ່ງ ແຕ່ວ່າເຂົາເຈົ້າກິນເບິດແລ້ວນີ້ ຄືແມ່ນມັນແກ່ກ່ອນແລ້ວ ເຂົາເອົາໄປກິນເບິດແລ້ວນີ້. ອັນນີ້ກໍຕົ້ນປະມານ 8 ປີ 8 ເຖິງ 10 ປີນີ້ແຫຼະ. ຕົ້ນນີ້ຈະໃຫຍ່ໄວເດີ້ ຕົ້ນນັ້ນໃຫຍ່ຊ້າກວ່າ. ມາເບິ່ງນ້ຳຫ້ວຍເນາະ. ຊ່ວງນີ້ນ້ຳຫ້ວຍຂຸ່ນເນາະ ປົກກະຕິນີ້ນ້ຳມັນຊິໃສ ແຕ່ລະມື້ນີ້ຊິໃສ ແຕ່ບໍ່ຮູ້ວ່າເຂົາເຈົ້າເຮັດຫຍັງ ຫຼືວ່າເຂົາເຈົ້າເປັ່ງໜອງເອົາປາບໍ. ນີ້ ປົກກະຕິມັນຊິໃສເນາະ ຍາມນີ້ໃສ ຍາມເຊົ້າມານ້ຳໃສ ແຕ່ວ່ານ້ຳມັນກະຢາກບົກແດ່ ແຕ່ວ່າຊ່ວງນີ້ຈັກເຂົາເຈົ້າເຮັດຫຍັງກັບນ້ຳເນາະ ມັນບໍ່ໃສ ມັນຂຸ່ນຢູ່ນີ້. ທາງນີ້ກະຊິເປັນຕົ້ນໝາກຄໍ້ຄືກັນເນາະ ຕົ້ນໝາກຄໍ້ຄືກັນ ມີສາມຕົ້ນຢູ່ນີ້. ດຽວມີແຜນຊິ ຄັນຕໍ່ໜ້າໄປຖືກເລກຫົກໂຕ ເຮົາຊິເຮັດເປັນກະຕູບນ້ອຍເນາະ ແຕ່ເຮັດໂຕະເຮັດຕັ່ງໃສ່ ຈັດເປັນບ່ອນນັ່ງຈິບເບຍ ພໍດີບັນຍາກາດໄດ້ແລ້ວນະ. ແນມລົງໄປກະເປັນນ້ຳຫ້ວຍ ຟັງສຽງນ້ຳໄຫຼ ເຮັດກະຕູບນ້ອຍ ນັ່ງຫຼິ້ນ. ກະຊິສ່ຳນີ້ກ່ອນພີ່ນ້ອງ ຈັ່ງໃດກະຝາກກົດໄລ້ກົດຕິດຕາມໃຫ້ແດ່ ໃຫ້ມັນເຖິງ 1000 ຊັບສະໄຄຣບ ກິນເລີຍ.